ປີ້ງກົບເດີ. ນີ້ໂຕມັນໆເລີຍກົບນະ ຕຳໝາກຖົ່ວ ຕຳໝາກຫຸ່ງ. ຄັກປານໃດ ບໍ່ໄດ້ປີ້ງໃສ່ໄມ້ຫີບ. ໂອ້ ໃກ້ຊິສຸກແລ້ວ ຕຳໝາກຖົ່ວຄັກບາດນີ້. ໂອ້ ຕາແຊບ ກຸ້ງຍັງ ກົບຍັງນີ້ມັນ. ເບິ່ງໝາກຫຸ່ງໃນກົກລະ ຕຳກິນກັບປີ້ງກົບ. ໝາກເລັ່ນໃສ່ຕຳໝາກຫຸ່ງ. ກຳລັງ ເຫັນໝາກຫຼາຍປານໃດ. ໂອ້ ໝາກໂຕພີ້ຫຼາຍ. ໂອ້ ເຫັນຫຼົ່ນ ກົກນະ ກໍມີກົກນະ ກົກນະ ແຮງໝາກໃຫຍ່ ກົກນະ ກົກນະ ໄວ້ກິນສຸກແລ້ວ ກົກນະ. ເອົາໜ່ວຍນີ້ຕຳໃຫ້ໃຫຍ່ຄັກ. ສີໃໝ່ໆໜ້ອຍໜຶ່ງ. ກະໃໝ່ພໍດີແຊບ. ກອບຄັກ. ເອົາ ກິນເຂົ້າແລ້ວ ກິນເຂົ້າກັບໄຂ່ທອດ ກັບອາຫານ ເອົາໄຂ່ທອດ ກິນແຊບເລີຍ. ກິນໄດ້ຄົນອື່ນ ຖ້າໂຕໃຫຍ່ຈາກນັ້ນ ໂອ້ຍ ຈານພ້ອມກິນລຽບຮ້ອຍບາດນີ້ ຍັງເຫຼືອແຕ່ຕຳບັກຫຸ່ງແລ້ວບາດນີ້ ຕຳບັກຖົ່ວບໍ່? ເຫຼືອງກອບ ມັນກົບຍາມນີ້ມັນຄັກປານຫຍັງ. ເອົາ ເອົາປີ້ນບັກຫຸ່ງໄປຕຳບາດນີ້ວະ ເຖິງຂັ້ນຕອນປີ້ນບັກຫຸ່ງໄປຕຳ ປິດ ເອົາໜ້ອຍເດີ ໜ່ວຍໃຫຍ່ໆ ແລ້ວມັນຈະແຊບເນາະ ໜ່ວຍນ້ອຍໆກໍໄດ້ແລ້ວ. ເສຍດາຍມັນ. ໂອ້ຍ ກໍເອົາໄປຕຳເອີ ຕຳໝາກນະ ຕຳພໍດີ ຕຳເບິດເທື່ອດຽວນະ ບໍ່ແມ່ນຕຳຫຼາຍ ເອົາໝາກນ້ອຍໆຫັ້ນແຫຼະ. ເອີ ໄດ້ ໄປເລີຍ. ເດັກ 2020. ປ້າ ດູດິ. ຕຳບັກຫຸ່ງແຊບໆມື້ນີ້. ເຮັດຫຍັງ? ຕຳບັກຫຸ່ງ ຕຳກິນກັບປີ້ງກົບ. ຕຳໃສ່ຫຍັງ? ໃສ່ຄົກນີ້ແຫຼະເຮີ້ຍ ເອົາສາກນີ້ແຫຼະຕຳ ບໍ່ໄດ້ບໍ່ເວົ້າລະ ຕຳໃສ່ຄົກ ຕຳໃສ່ຫຍັງ. ເໝັນຫຍັງວະ? ປີ້ງຂຽດ ໂອ້ ຫອມປີ້ງຂຽດຫັ້ນແຫຼະ ເໝັນຫຍັງ? ເປັນທຽມ ກອກ ເຫັດຫາວ. ໂອ້ ມັນເພີນເດ້ ຍ່າງຢູ່ບຸນມັນກໍເພີນໄປເລີຍ ເບິ່ງຫັ້ນເບິ່ງ.